ສະບາຍດີທຸກຄົນ, ມື້ນີ້ອານົງຊິມາເຮັດຕົ້ມຫວານໃຫ້ທຸກຄົນເບິ່ງເດີ. ໄປເບິ່ງກັນເລີຍວ່າອານົງຊິເຮັດພີເລີກ່ອນ. ທຳອິດກໍບໍ່ໄດ້ຈະເຮັດດອກທຸກຄົນເອີຍ, ອັນແບບວ່າອານົງພາມາອຶນະ ຢາກເອົາເສີແກງໜໍ່ໄມ້ຊື່ໆ, ບັດພໍເຮັດໄປເຮັດມາ ພັດຄຶດເຈີຕົ້ມຫວານບາດນີ້ທຸກຄົນ, ກໍເລີຍວ່າ ຕັດສິນໃຈເອົາອອກມາເຮັດໝົດເຊ. ທຳອິດເອົາເຂົ້າຕູ້ເຢັນແລ້ວໄດ໋ອັນນີ້ນະ, ແລ້ວກໍເອົາອອກມາ, ອານົງກໍຊິອອກມາຜ່າເນາະທຸກຄົນ. ຜ່າອອກເປັນກີບເປັນກີບເນາະທຸກຄົນ ເພື່ອທີ່ຈະແບບວ່າເປາະເປີະງ່າຍຫັ້ນນະ. ອັນນີ້ອານົງກໍເປັນຄົນຜ່າເນາະ ແລ້ວກໍຄືແມ່ສາວເທາະເປັນຄົນເປາະເປີະມັນເນາະທຸກຄົນ. ອານົງກໍຊິມາຟັນໆອອກໝົດເລີຍ. ມາອຶກໍເຍີະເຕີບທຸກຄົນເອີຍ, ເຮັດຫຼາຍເຕີບເດີ. ແມ່ລາວຊື້ມາແຕ່ຕະຫຼາດທຸກຄົນນີ້ ໄດ້ຫຼາຍເຕີບ. ຕອນນີ້ກະອານົງກໍມາກວາດມາໄວ້ກ່ອນ ເພາະວ່າອານົງເຮັດເປີ້ນແລ້ວ. ອານົງກໍມາປັດມາໄວ້ໃຫ້ມັນຮຽບຮ້ອຍກ່ອນ ຈັ່ງມາເຮັດຊອຍ. ຈາກກວາດພີເລີແລ້ວ ອານົງກໍຊິມາເຮັດຊອຍເນາະ, ມາເປາະເປີະຊອຍກັນທຸກຄົນ ມັນຈັ່ງແລ້ວໄວ. ຄືຕອນນີ້ກໍເຍີະເຂົ້າທຸກຄົນເອີຍ, ຖ້າລະກິນເຂົ້າດອກ. ຕອນນີ້ກໍກຳລັງແກງໜໍ່ໄມ້ຢູ່, ສາວລິງເປັນຄົນແກງເນາະທຸກຄົນເນາະ. ອານົງກໍຊິມາເປາະມາອຶຖ້າ ເພື່ອຈະເຮັດຕົ້ມຫວານ. ສາວລິງນະເປັນຄົນແກງ, ສ່ວນຕົ້ມຫວານອານົງຊິເຮັດເອງນີ້. ຕອນນີ້ກໍແລ້ວລະເດີ. ນີ້ ປ້າ ທຸກຄົນ ງາມໄດ໋ມາອຶນະ, ແບບມັນແຊບແຮງທີ່ສຸດເລີຍແຫຼະ. ມາອຶນີ້ນະ ອານົງມັກ ມັກນີ້ ງາມໆ. ຕອນນີ້ກໍຊິຂູດມະພ້າວ ໄປເບິ່ງກັນເລີຍ. ວ່າມາຕອນເຮັດແລ້ວແລ້ວທຸກຄົນ, ອານົງບໍ່ໄດ້ຖ່າຍໄປເລີຍເນາະ. ນີ້ ອັນນີ້ອານົງຊິມາຄັ້ນເອົານ້ຳກະທິມັນເດີທຸກຄົນ, ບໍ່ຕ້ອງດຣາມາເດີທີ່ອານົງໃຊ້ມືເນາະທຸກຄົນເນາະ, ເພາະວ່າຕ້ອງໃຊ້ມືຢູ່ແລ້ວນະທຸກຄົນ. ນີ້ຈະອອກໄດ້ມານ້ຳເຂັ້ມຂຸ້ນແບບນີ້ເລີຍ. ຈະຄັ້ນເອົາສາມນ້ຳເນາະ, ອານົງຄັ້ນເອົາສາມນ້ຳ. ນ້ຳທີໜຶ່ງກໍຄືອັນເອົາມາໄວ້ກ່ອນ ເພາະວ່າອັນນີ້ຄືອັນນ້ຳໜ້າມັນເດ້ ເຮັດໃຫ້ມັນເຂັ້ມຂຸ້ນທຸກຄົນ. ອັນນີ້ກໍຄືນ້ຳສອງ ນ້ຳສາມເນາະ, ມັນກໍເລີຍແບບໃສໆແບບນີ້. ນີ້ ຕອນນີ້ກໍຟົດແລ້ວເດີ ຕົ້ມຫວານອານົງທຸກຄົນ. ປ້າ ຂະໜາດຍັງບໍ່ໄດ້ເຮັດແລ້ວກໍຍັງເປັນຕາແຊບ ແລະ ຫອມຮວຍໆເຊທຸກຄົນ. ໂອ້ຍ ຂະໜາດນົງພາກສີນກໍຍັງເຍີະອີ່ແຫຼະ. ນີ້ ຕອນນີ້ກໍຮອດຂັ້ນຕອນເອົານ້ຳກະທິຫວາດລົງແລ້ວເດີ. ກະທິເຮັດເອງກັບມືເລີຍມື້ນີ້ນະ, ຊື້ແຕ່ນ້ຳຕານທຸກຄົນ ວັດຖຸດິບມື້ນີ້ນັ້ນ. ນີ້ ປ້າ ເປັນຕາແຊບແຮງທຸກຄົນ, ເຫຼືອງອ້ອຍໆຄັກປານນະ. ນີ້ ຄວັນກໍຂຶ້ນມາ ອາຍຄວັນ ອາຍຄວາມຫອມ. ອານົງຈົນໂອນທຸກຄົນ ກິນດຽວນີ້ນະ ກິນຫຼາຍໆ ອານົງນະທຸກຄົນ. ນີ້ ຕອນນີ້ກໍແລ້ວລະເດີທຸກຄົນ. ນີ້ ອານົງກໍຊິມາຊິມກ່ອນທຸກຄົນ. ນີ້ ມັນໂລະລີ້ນອານົງທຸກຄົນ. ອານົງຟ້າວກິນໂພດ. ນີ້ ຕອນນີ້ກໍຮອດຂັ້ນຕອນຕັກເສີຖ້ວຍເປັນທີ່ຮຽບຮ້ອຍເນາະ. ອານົງຂໍຕົວໄປກິນກ່ອນເດີ.